ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ຝົນຕົກແຕ່ເຊົ້າທຸກຄົນ, ຝົນກຳລັງມາແຕ່ເຊົ້າເນາະ. ມື້ນີ້ຊິມາອັບເດດສວນໃຫ້ເບິ່ງວ່າໃນທ່າມກາງຝົນເນາະ, ບັນຍາກາດດີອີ່ຫຼີຍາມເຊົ້ານີ້ ເຫັນບໍ່? ທ້ອງຟ້າແຈ້ງສະຫວ່າງງາມຕາເນາະທຸກຄົນ. ດຽວຊິອັບເດດສວນໝາກເງາະໃຫ້ເບິ່ງເນາະ. ເຫັນບໍ່ທຸກຄົນ? ບັນຍາກາດຄວາມແຫ້ງແລ້ງຂອງຍາມແລ້ງເນາະ, ບໍ່ມີຝົນ, ຝົນບໍ່ສູ່ມາປານໃດ. ເດືອນ 3 ເດືອນ 4 ແລ້ວ. ເຫັນບໍ່? ໝາກເງາະ, ໝາກເງາະຕົ້ນນ້ອຍໆນີ້ກໍໝາກເນາະທຸກຄົນ, ທີ່ໃຫ້ເບິ່ງໃນຄລິບສັ້ນ. ບາດນີ້ເອົາຄລິບຍາວມາໃຫ້ທຸກຄົນເບິ່ງເນາະ. ເຫັນບໍ່? ດອກແລ້ວ. ນີ້ຍັງແມ່ນເປັນຊອມ ອັນນັ້ນ ຍັງເປັນຊອຍອດອ່ອນຢູ່ເນາະ. ມີບາງຕົ້ນເດ້ເລີ່ມດອກແລ້ວທຸກຄົນ. ໂອ້ ມື້ນີ້ຊິຖ່າຍຄລິບຊິບໍ່ແລ້ວຊະເດ້ທຸກຄົນ, ຝົນເລີ່ມມາແລ້ວ. ເຫັນບໍ່? ຕົວນີ້ ຕົວນີ້ກໍຍັງເປັນຍອດອ່ອນເນາະ. ໃກ້ຊິອອກດອກ. ເອົາມາໃຫ້ເບິ່ງຕົ້ນນີ້ເນາະ. ຕົ້ນນີ້ດອກແລ້ວທຸກຄົນ. ບໍ່ມີໃບ ບໍ່ມີຫຍັງ, ມີໃບ ມີສອງໃບ ແຕ່ວ່າເປັນດອກ. ມາໄວອີ່ຫຼີປີນີ້, ກຳລັງປູກປີແລກເນາະ, ຫາກໍໄດ້ 7 ເດືອນບໍ 7 ເດືອນ 8 ເດືອນ ຫຼືວ່າປະມານນີ້ແຫຼະທຸກຄົນ. ຫວ່າງຕົ້ນລະດູຝົນປີແລ້ວນະ. ເລີ່ມດອກແລ້ວ ເລີ່ມໃຫ້ດອກເນາະ, ແຕ່ວ່າຍັງບໍ່ທັນໄດ້ມາຕັດອອກຢູ່ທຸກຄົນ. ຊິຕັດອັນນ່າ ຊໍດອກອອກ ຢ້ານມັນບໍ່ແຂງແຮງ ຖ້າເຮົາບໍ່ຕັດອອກ. ນີ້ ຕົ້ນນີ້ກໍຕົ້ນນ້ອຍໆຄືກັນເນາະ, ຕົ້ນສຽບຍອດ ດອກດີເນາະທຸກຄົນ. ກິດຈະກຳຍາມເຊົ້າເນາະ, ເກືອເປັດເກືອໄກ່ ເກືອປູເກືອປາ, ຊີວິດຊາວສວນເນາະ, ກະເສດພໍພຽງ, ລ້ຽງເປັດລ້ຽງໄກ່ ລ້ຽງປູລ້ຽງປາ. ນີ້ໝາກລິນຈີເນາະ, ລິນຈີນີ້ກໍບໍ່ທັນດອກປີນີ້, ຄິດວ່າຊິດອກ. ຕົກອັນນ່າ ຕັດແຕ່ງກິ່ງໃຫ້ຄັກແນ່ວ່າຊິດອກເນາະ. ນີ້ຕົ້ນລຳໄຍ, ລຳໄຍກໍຊົງພຸ່ມໃບຫຼາຍຄັກ ແຕ່ວ່າດອກໜ້ອຍດຽວປີນີ້. ໝາກເງາະເນາະ, ໝາກເງາະຕົ້ນເກົ່າທີ່ປູກໄປໄດ້ 5 ປີ 5 ປີປາຍເນາະ. ຕົວນີ້ດອກເຕັມຕົ້ນແລ້ວ, ຕົວນີ້ໂອເຄແລ້ວ, ຕົວນີ້ຈະໄດ້ຊີມຢູ່ເບິ່ງຊົງນີ້ ຄັນຝົນລົງມາໃສ່ເລື້ອຍໆ. ແຕ່ວ່າກໍພະຍາຍາມຫົດນ້ຳຕະຫຼອດເດ້ທຸກຄົນ ເພື່ອໃຫ້ເພິ່ນຈັບດອກ ຈັບດອກຈັບໝາກເພິ່ນເນາະ, ບໍ່ໃຫ້ດອກລ່ວງ. ເຫັນບໍ່ທຸກຄົນ? ຕົວນີ້ ຕົ້ນນີ້ຊົງພຸ່ມດີຢູ່ ງາມດີເນາະ. ໝາກເງາະພັນໂຮງຮຽນ. ຕົວນີ້ຊິເອົາໃຫ້ທຸກຄົນເບິ່ງ, ບໍ່ຮູ້ວ່າທຸກຄົນເຄີຍເຫັນບໍ່? ຕົ້ນໝາກຈັນເນາະ, ຕົ້ນໝາກຈັນ ຕົ້ນທີ່ເຮົາກິນສົ້ມກິນຫຍັງທຸກຄົນ, ທີ່ເຂົາເຈົ້າປູກຢູ່ລາວນີ້ແມ່ນຢູ່ແຖວເມືອງປາກຊ່ອງ ແດນໜາວ ກັບແຖວຊຽງຂວາງ. ອາກາດໜາວໆ ເຂົາເຈົ້າມັກປູກຕົວນີ້, ແຕ່ວ່າລອງມາທົດລອງປູກຢູ່ເຂດຮ້ອນ ຢູ່ນະຄອນຫຼວງວຽງຈັນ ລອງເບິ່ງທຸກຄົນ ວ່າຊິໄດ້ຮັບຜົນບໍ່ເນາະ. ແຕ່ວ່າຕົ້ນກໍງາມດີຢູ່. ເຫັນບໍ່ ໝາກລຳໄຍ, ລຳໄຍກໍມີດອກໜ້ອຍດຽວທຸກຄົນ, ດອກໜ້ອຍດຽວ, ດອກກຳລັງອອກ ແຕ່ວ່າໃບຫຼາຍເກີນປີນີ້ ບໍ່ທັນຈັບ, ຊິໄດ້ຜົນຫຼືບໍ່ເນາະ? ຊິໄດ້ກິນຈັກໝາກນີ້. ມັນເປັນລຳໄຍກອບແຊບທຸກຄົນ. ເອົາ ມາຢູ່ ໃຫ້ໄກ່ໃຫ້ເຂົາເນາະ. ລຳໄຍເນາະ ອັບເດດ. ຕົວນີ້ໝາກເງາະ, ຕົວນີ້ຕົ້ນໃຫຍ່, ບໍ່ຈື່ຄັກປານໃດວ່າເປັນໝາກອັນນ່າ ເງາະທີ່ສຽບຍອດ ຫຼືວ່າຈັ່ງໃດ, ຄືວ່າຂຶ້ນມາບັກສູງໆ ຊົງພຸ່ມບໍ່ໄດ້ປານໃດ. ມີດອກຄືກັນທຸກຄົນ, ດອກກໍກຳລັງອອກເນາະ, ກຳລັງອັນນ່າ ຊໍດອກກຳລັງອອກ. ເຫັນບໍ່? ຢາກສູງເນາະ. ເບື້ອງໜ້າສວນໝາກສີດາ. ດຽວ ຖ່າຍສວນໝາກສີດາ ອັນນ່າ ຊຸດນ້ອຍໃຫ້ເບິ່ງ. ໂຕນີ້ລິນຈີຄືກັນ ລິນຈີ ລິນຈີນີ້ກໍຍັງບໍ່ທັນໄດ້ຊີມໝາກຢູ່ ບໍ່ທັນອອກເນາະ ປູກ 5 ປີຄືກັນ. ຊົງພຸ່ມໄດ້ຢູ່ ປີນີ້ບຳລຸງໃສ່ຝຸ່ນ ໃສ່ຂີ້ງົວ ໃສ່ປຸ໋ຍເນາະ ທົດລອງເບິ່ງ. ບາດນີ້ໂຕນີ້ກໍລິນຈີຄືກັນທຸກຄົນ ສໍດອກບໍ່ ຫຼືວ່າສໍຍອດອ່ອນຊື່ໆເນາະ. ບໍ່ທັນໄດ້ຖາມເພິ່ນວ່າມັນອອກດອກແລ້ວຫວາ ຫຼືມັນບໍ່ທັນຈັບ ຫຼືມັນຫຼວງກ່ອນ. ໂຕນີ້ກໍລິນຈີຕົ້ນນ້ອຍ ປູກແຊມໄປ ເພາະວ່າມັນ ອັນນ່າ ມັນຕາຍ. ຕອນນັ້ນປູກໝາກມ່ວງນີ້ມັນຕາຍ ກໍເລີຍປູກໝາກລິນຈີສັບ. ເຫັນບໍ່ ສີດາຊຸດນ້ອຍເນາະ ກຳລັງ ອັນນ່າ ຖອດຍອດທຸກຄົນ. ເຫັນບໍ່ ຍອດອ່ອນໆກຳລັງອອກ ເພາະວ່າເລັ່ງຫົດນ້ຳ ເລັ່ງໃສ່ຝຸ່ນເພິ່ນ ໃສ່ຝຸ່ນແລ້ວກໍເລັ່ງຫົດນ້ຳໃຫ້ຄວາມຊຸ່ມເນາະ ກໍເລີ່ມ ອັນນ່າ ເລີ່ມຖອດຍອດອ່ອນແລ້ວເດ້ທຸກຄົນ. ຄັນຖອດຍອດອ່ອນແລ້ວກໍໃກ້ຊິດອກເດ້ເນາະ ມາສູ່ໜ້າໜ້າຈະດອກຫຼາຍເດ້ ລາງເທື່ອກໍຢ້ານໄດ້ພໍຫໍ່ນຳກໍມີເນາະ. ເຫັນບໍ່ ເຮົາຈະໄດ້ຕັດແຕ່ງເນາະທຸກຄົນ ເຫັນບໍ່ ໝາກສີດານີ້ຕ້ອງໄດ້ແຕ່ງໄດ້ຕັດເນາະ ຄັນບໍ່ຕັດນີ້ບໍ່ຢາກອອກດອກ ບໍ່ຢາກຖອດຍອດ ແລ້ວກໍບໍ່ຢາກດອກ. ຄັນຫົງເປົາຊື່ນີ້ແມ່ນໄດ້ປິດໃບອອກ ໃບແກ່ອອກນີ້ປິດອອກໂລດ ຄັນຫົງເປົາຊື່. ໂຕນີ້ກິມຈູ ກິມຈູນີ້ກໍປູກງ່າຍເນາະ ສ່ວນຫຼາຍກໍປ່ອຍໄປຕາມທຳມະຊາດ ບໍ່ໄດ້ດູແລເພິ່ນຫຍັງ ມີແຕ່ຕັດແຕ່ງ ແລ້ວກໍໃສ່ຝຸ່ນ ຫົດນ້ຳ ແລ້ວກໍເພິ່ນກໍດອກກໍມາເອງເນາະ ງ່າຍຢູ່ ນີ້ເດ້ ດອກເກົ່າເນາະ ບໍ່ຮູ້ວ່າຊິຈັບຫຼືບໍ່ເນາະ ກໍຫົດນ້ຳໃຫ້ເພິ່ນຢູ່ ຊ່ວງມາພັກ. ບໍ່ຮູ້ວ່າໝາກສີດາຂອງທຸກຄົນເຄີຍເປັນຄືຂອງຂ້ອຍບໍ່ ເພາະວ່າຍາມນີ້ມີແຕ່ເນົ່າທຸກຄົນ ຫໍ່ຖົງຢາງທຳມະດານີ້ເນົ່າເບິດ ບໍ່ໄດ້ກິນເລີຍຊຸດ ເພາະບໍ່ໄດ້ຊື້ຖົງຢາງແບບກັນແສງ UV ມາຫໍ່. ແລ້ວກໍບໍ່ໄດ້ເອົາເຈ້ຍເນາະ ບໍ່ໄດ້ເອົາເຈ້ຍຫໍ່ຊ່ອຍ. ເດ້ ດອກອອກແລ້ວ. ຄັນເອົາເຈ້ຍຫໍ່ຊ່ອຍ ຫຼືວ່າຊັ້ນກໍຊື້ຖົງແບບກັນແສງ UV ບາງເທື່ອຊິບໍ່ເນົ່າເນາະ. ເປັນບົດຮຽນໄວ້ ປີໜ້າວ່າຊ່ວງເດືອນ 1 ຄັນຫໍ່ຊ່ວງເດືອນ 1 ມົກກະລາເນາະ ຊ່ວງເດືອນ 1 ນີ້ແມ່ນຕ້ອງຊື້ຖົງດີໆມາຫໍ່. ນີ້ດອກຄະນ້າຍອດອ່ອນຫຼາຍເດ້ ໂຕນີ້ເລີ່ມອອກຍອດອ່ອນຫຼາຍເນາະ ພໍມາໄດ້ມີເວລາດູແລເພິ່ນ ຫົດນ້ຳປະຈຳ ຫົດທຸກວັນວ່າຊັ້ນຊະ ບໍ່ເວັ້ນເລີຍ. ຄັນປ່ອຍໃຫ້ເມຍຫົດໃຫ້ນີ້ແມ່ນເປັນທິດຄືເພິ່ນຫົດໃຫ້ຫຼືບໍ່ແຫຼະ ແຕ່ວ່າຂ້ອຍຫົດທຸກວັນ ເພື່ອເລັ່ງໃຫ້ມັນຖອດຍອດ. ຂຽວສະເຫວີຍທຸກຄົນ ບໍ່ງາມປານໃດ ແລ້ວກໍບໍ່ຈັບຫຼາຍປານໃດໂຕນີ້. ຂຽວສະເຫວີຍ ຍັງນ້ອຍຢູ່. ໂຕນີ້ R2 R2 E2 ຈັບກໍບໍ່ຫຼາຍ R2 E2 ຕົ້ນບໍ່ງາມປານໃດ. ແມງໄມ້ມັກກິນຫຼາຍ R2 E2 ນີ້. ປີນີ້ຊິທົດລອງບຳລຸງເພິ່ນ. ອັນນີ້ເປັນຄ້າຍຄືຕົ້ນໃຫຍ່ ຕົ້ນເຖົ້ານະ ທີ່ຈິງຫາກໍໄດ້ 5 ປີ ເປັນກູດໆຂີດໆ ໝາກເພິ່ນ R2 E2 ໃຫຍ່ແລ້ວ ເອີ້ນວ່າມ່ວງແອັບເປິ້ນເນາະ ງາມ ສີສັນງາມ ແຕ່ວ່າລົດຊາດຖ້າກິນສຸກ ຢາກອອກຈາງໆໜ້ອຍໜຶ່ງທຸກຄົນ ບໍ່ຢາກແຊບປານໃດ. ບໍ່ຄືຂຽວສະເຫວີຍ ຂຽວສະເຫວີຍນີ້ກິນດິບກໍແຊບ ຫອມ. ເຫັນບໍ່? ບໍ່ດົກປານໃດ ເພາະວ່າ ນບໍ່ສູ້ຕົກ ກໍເລີຍຫົດແຕ່ນ້ຳ ນ້ຳບໍ່ພໍ ກໍເລີຍບໍ່ພໍ ແລ້ວກໍເລີຍບໍ່ຈັບເນາະ. ໝາກນາວ ໝາກນາວນີ້ຕອນມາປູກທຸກຄົນ ບໍ່ທັນໄດ້ອອກດອກຊ້ຳ ປີນີ້ກໍເລີ່ມໃຫຍ່ແລ້ວເນາະ. ບໍ່ຮູ້ພັນໂຕນີ້ ໜ້າຈະຈັດໃນເປັນພັນພື້ນເມືອງ ເພາະວ່າຕອນເອົາຢູ່ແຄມມາປູກ ເຫັນໝາກມັນຫຼາຍກໍເລີຍຕອນເອົາ. ໝາກດົກດີຢູ່ ແຕ່ວ່າເຮົາມາທົດລອງປູກ ບໍ່ຮູ້ວ່າເພິ່ນຊິໃຫ້ໝາກສ່ຳໃດ. ຂະໜຸນທຸກຄົນ ຂະໜຸນ ຂະໜຸນມີສອງຕົ້ນ ໝໍນີ້ກໍໃຫ້ໝາກ ມີໝາກຢູ່ສອງໜ່ວຍ ຕົ້ນນີ້ ໝາກບໍ່ຫຼາຍ ບໍ່ຄືຂະໜຸນຕົ້ນນີ້ ຕົ້ນນີ້ໝາກພຽບ ສອງ ສີ່ ຫ້າ ຫົກ ເຈັດ ແປດ ແປດໜ່ວຍ ຕົ້ນເນາະ ຈົ່ງໄວ້ເບິດ ໝາກໃຫຍ່ ໄວ້ກິນ ແຕ່ບໍ່ແຊບປານໃດລົດຊາດ ທົດລອງເບິ່ງ ບໍ່ແຊບກໍເອົາໄວ້ກິນເນາະ ເພາະບໍ່ໄດ້ຊື້ຂອງໝູ່. ມື້ນີ້ເປັນມື້ທີ່ຖ່າຍຄລິບຍາວ ມີເວລາຖ່າຍຄລິບຍາວເນາະ. ໂຕນີ້ລະມົດ ລະມົດກອບທຸກຄົນ ຍັງບໍ່ສຸກຢູ່ທຸກຄົນ ລະມົດກອບ ຕົ້ນບໍ່ໃຫຍ່ປານໃດດອກທຸກຄົນ. ປີນີ້ໄດ້ດູແລເພິ່ນແຫຼະ ປີນີ້ໄດ້ມາຊຸດນີ້ໄດ້ໃສ່ຝຸ່ນໃສ່ຫຍັງເພິ່ນ ໄປຊື້ຂີ້ງົວ ຊື້ຂີ້ງົວ ຊື້ຂີ້ແກບມາເຜົາໃສ່ເພິ່ນ ໃສ່ປຸ໋ຍ. ໝາກໃຫຍ່ ໝາກໃຫຍ່ແຕ່ບໍ່ທັນສຸກ. ນານສຸກເວີຍ. ໂອ້ຍ ຫຼົ່ນ ລ່ວງ. ພື້ນທີ່ນີ້ມີເປັນຫຍ້າຄາທຸກຄົນ. ຍາມແລ້ງນີ້ໄຄໜ້ອຍໜຶ່ງ ມາຍາມຝົນນີ້ເຕະຫຍ້າຄາເກີດງາມຄັກ. ໂຕນີ້ສົ້ມໂອທຸກຄົນ ບໍ່ຮູ້ວ່າເປັນພັນຫຍັງ ຊື້ນຳ ອັນນ່າ ໝູ່ ຊື້ນຳເພື່ອນ ເພື່ອນເອົາມາໃຫ້ວ່າສົ້ມໂອ ບໍ່ຮູ້ວ່າເປັນພັນແຊບຫຼືບໍ່ເນາະ. ທົດລອງເບິ່ງ ທົດລອງປູກໄວ້ ເລີ່ມງາມເລີຍ ເລີ່ມສົມບູນເຕີບເລີຍ. ກິ່ງຕາຍ ບໍ່ທັນໄດ້ຕັດອອກເນາະ. ຄັນນ້ຳພຽງພໍໜ້າຈະໂອເຄຢູ່ ສົ້ມໂອກໍນ້ຳບໍ່ພຽງພໍ. ໝາກນາວຕັດແຕ່ງໄປຮຽບຮ້ອຍ ຕົ້ນນີ້ເນາະ ຕັດແຕ່ງ ວ່າບໍ່ໝາກປານໃດ ໃບຫຼາຍເກີນ ບ້າໃບໝາກນາວຊຸດນີ້. ພັນນີ້ ພັນຮິຕິ ມີແຕ່ໃບ ແລ້ວບໍ່ໝາກຈັກເທື່ອ ປູກຮອດ 5 ປີເລີຍ ກໍເລີຍທົດລອງຕັດແຕ່ງກິ່ງເພິ່ນ ໃສ່ຝຸ່ນ ຫົດນ້ຳເພິ່ນ ທົດລອງວ່າຊິໄດ້ຜົນບໍ່. ຕົ້ນນີ້ກໍແຮ່ງແຕ່ງໃຫ້ໂລ່ງໆເລີຍ ເກີນວ່າບໍ່ໝາກຈັກເທື່ອ ມັນຕ້ອງຕອນແລ້ວວ່າ. ໃຫ້ໂລ່ງໆ ຄ່ອຍໆປູກໄປ ທົດລອງປູກໄປນຳເນາະ ພໍມີເວລາບໍ່ຫຼາຍ. ຫາກະປີນີ້ໄດ້ເວລາພັກຫຼາຍແດ່ ກໍເລີຍໄດ້ດູແລຫຼາຍ ແລ້ວກໍຄ່ອຍຊື້ມາປູກໄປນຳ. ໂຕນີ້ໝາກສີດາຊຸດໃຫຍ່ທຸກຄົນ ຊຸດໃຫຍ່ມີເຈັດຕົ້ນ ແປດຕົ້ນ ຕັດແຕ່ງໄປຮຽບຮ້ອຍເນາະ. ຊົງພຸ່ມຢາກໃຫຍ່ ປີນີ້ຊິຕອນ ຊິ ອັນນ່າ ຂະຫຍາຍພັນ ຕອນງ່າເພິ່ນໄປປູກ ຊິເອົາ ບໍ່ໃຫ້ຂຶ້ນສູງ ຊິເອົາງ່າໃຫຍ່ໆແດ່ນີ້ ງ່າໃຫຍ່ແດ່ນີ້ກໍຕອນລົງຫວ່າງນີ້ເລີຍ ໃຫ້ມັນໄດ້ງ່າໜຶ່ງເລີຍນີ້ ໃຫ້ມັນລົງມາຕ່ຳໆ ສູງໂພດ ດູແລຍາກ ບາດເປັນໝາກລະຫໍ່ຍາກເດ້. ຄັນເຮົາຕັດຍອດລະ ມັນຈະດອກແບບນີ້ທຸກຄົນ ຄັນຕັດຍອດ ເຫັນບໍ່? ມັນຈະໃຫ້ດອກແບບນີ້ ຄັນເຮົາຕັດຍອດເນາະ. ໂຕນີ້ແມ່ນຕັດຊຸດເກົ່າ ແລ້ວກໍເລີຍມັນດອກນຳ ເຫັນບໍ່? ດອກ ມາຊຸດໜ້າຢ້ານໄດ້ຫໍ່ນຳຫຼາຍເຕີບຢູ່ນີ້ເນາະ. ຕັດແຕ່ງແລ້ວເບິດເລີຍ ເອົາ ອັນນ່າ ເສດທີ່ເຮົາຕັດອອກມາ ເຮົາມາເປັນ ມາຄຸມເຫງົ້າ ເພາະວ່າໃຫ້ມັນເກັບຄວາມຊຸ່ມ ແລ້ວກໍເປັນຝຸ່ນພ້ອມ ຫຼັງຈາກມັນຫ່ຽວໄປແລ້ວເປັນຝຸ່ນເນາະ. ຕົ້ນນີ້ກໍໃຫຍ່ ຊິໄດ້ຕອນອອກແຫຼະ ຕອນງ່າຍໃຫຍ່ເລີຍທຸກຄົນ ປີຊິມານີ້ ໃຫ້ຝົນມາກ່ອນຈັ່ງຊິຕອນ ມາສຸດໜ້າໄດ້ຕອນແຫຼະ. ຕົ້ນນີ້ກໍບັກໃຫຍ່ ບັກໃຫຍ່ເລີຍທຸກຄົນ ຕົ້ນນີ້ກໍຊິໄດ້ຕອນອອກ. ຫົງເປົາຊື້ຕົ້ນດຽວ ຊື້ຕົ້ນໜຶ່ງ ຕົ້ນລະແສນບໍ່ຕອນນະ ແພງເຕີບເດ້ ຖ້າທຽບຕອນນັ້ນກໍໄດ້. ນີ້ຫົງເປົາຊື້ ເກັບໃບອອກເບິດ ໃບແກ່ເພິ່ນເນາະ ໄດ້ຮຽນຮູ້ນຳເພິ່ນ ເພິ່ນວ່າເກັບໃບແກ່ອອກຈັ່ງຊິຕິດໝາກ ແຕ່ວ່າໝາກກຳລັງເຫັນແດ່ປີນີ້ ເພາະວ່າເກັບໃບແກ່ຕັດຍອດເນາະ ຫຼັງຈາກມັນດອກອອກມາແລ້ວ ເຮົາກໍເດັດຍອດພ້ອມທຸກຄົນ. ຄັນຕອນມາພັກເລີຍ ມີເວລາໄດ້ອັນນັ້ນດູແລເພິ່ນ ຄືໃບແກ່ນີ້ກໍເອົາອອກ ຫົງເປົາຊື້ ຄັນບໍ່ເອົາອອກນີ້ບໍ່ຈັບ ຕາມຮຽນນຳເພິ່ນເນາະ ໃບແກ່ນີ້ເຮົາເອົາອອກໂລດ ມັນບ້າໃບ ມີແຕ່ໃບທຸກຄົນ. ຫົງເປົາຊື້ນີ້ໃບຫຼາຍໂພດ ໝາກຄ່ອຍຫໍ່ ໂອ້ ຍັງໝາກໜຶ່ງບໍ່ທັນຫໍ່ ຫໍ່ກໍຢາກເນົ່າຍາມນີ້ ອາກາດມັນຮ້ອນເກີນ ບໍ່ ເພາະວ່າໃສ່ຖົງຢາງທຳມະດາຫໍ່. ນີ້ ແນວດັກອັນນ່າ ມະແລງວັນທອງ ສະເປສີດ ຖືກິ່ນຫອມໆ ແລ້ວແມ່ນເພິ່ນມາເຈົ້າ ມາຈັບໂລດທຸກຄົນ. ຊົງພຸ່ມໃຫຍ່ ຕົ້ນໃຫຍ່ ເອົາເລີຍເນາະ ເພາະວ່າມີຕົ້ນດຽວກໍເລີຍບໍ່ຢາກຕັດແຕ່ງເພິ່ນຫຼາຍ ຢ້ານເພິ່ນຕາຍ ກໍເລີຍປ່ອຍເລີຍ. ຕອນກໍອອກຮາກຍາກເນາະ ອອກຮາກຍາກກວ່າອັນນ່າ ກິມຈູ ຫົງເປົາຊື້ນີ້ຢາກດູແລຍາກ ແຕ່ວ່າໝາກນີ້ໂອເຄຢູ່ ລົດຊາດຫວານ ເປັນໄສ້ແດງເນາະ. ລົດຊາດນີ້ໂອເຄຢູ່ ແຊບ ແຊບອັນນ່າ ຄົນລະແບບກັບກິມຈູ ກິມຈູກໍແຊບແບບໜຶ່ງເນາະ. ກິມຈູຄັນເຮົາດູແລ ໃສ່ປຸຍໃຫ້ເພິ່ນ ຫົດນ້ຳປົກກະຕິນີ້ເພິ່ນກໍແຊບຢູ່ເດ້. ຄັນຍາມຝົນລົງຫຼາຍກໍບໍ່ແຊບໝາກເພິ່ນເນາະ ມັນຕ້ອງໃສ່ປຸຍສູດ 0060 ທາງທ້າຍເນາະ. ປີນີ້ທົດລອງໃສ່ປຸຍສູດນີ້ແຫຼະ 0060 ທາງທ້າຍມາໃຫ້ເພິ່ນ ເພີ່ມຄວາມຫວານ ເພີ່ມໃຫ້ເພິ່ນຈັບໝາກຈັບດອກພ້ອມ. ຕົ້ນໃຫຍ່ ຊົງໃຫຍ່ເນາະ. ອາໂວກາໂດ ທຸກຄົນ ບໍ່ຈື່ວ່າຊື້ມານຳເຂົາເຈົ້າຕອນນັ້ນວ່າສາມສີ່ແນວພັນນີ້ແຫຼະເນາະ ບໍ່ຮູ້ວ່າພິງຄືຕັນ ຫຼືວ່າປູກໝ່ອງໃດກໍລືມ ປ້າຍມັນພັດເອົາອອກ ທຸກຄົນ ບໍ່ຈື່ຄືກັນ ຊິໄດ້ສຶກສາໃໝ່. ມັນມີພິງຄືຕັນ ແລ້ວກໍມີອັນນ່າ ບູດບໍ ແລ້ວກໍອີ່ສັງແຫຼະ ສາມສີ່ ສາມພັນເນາະ ປີນີ້ກຳລັງດອກກຳລັງຊິມາ ລໍຄອຍມາ 5 ປີ 5 ປີປາຍ. ຕົວນີ້ສຽບຍອດ ສຽບຍອດກໍດອກຊ້າເນາະ ທຳມະດາກໍຄວນຈະດອກແລ້ວ ຄັນເຮົາສຽບຍອດ ເຮົາກໍເຫັນປີນີ້ເນາະ. ຂ້ອຍປູກດ້ວຍແກ່ນຢູ່ແຄມຫັ້ນແມ່ນ 10 ປີເນາະ 9 ປີ 10 ປີຈັ່ງໝາກ ໄດ້ກິນແລ້ວຢູ່ແຄມ. ແຕ່ຕົວນີ້ປູກນຳຫຼັງ ປູກນຳຫຼັງ ແຕ່ວ່າໃສ່ສຽບຍອດ ໃສ່ຕົ້ນຂະຫຍາຍພັນທັງສຽບຍອດເພິ່ນມາປູກເນາະ. ຕົ້ນໃຫຍ່ ຕົວນີ້ຊົງພຸ່ມໂອເຄຢູ່ເນາະ. ເລັ່ງໃສ່ຝຸ່ນ ໃສ່ອັນນ່າ ຫົດນ້ຳໃຫ້ເພິ່ນເນາະ. ມີສອງຕົ້ນອອກຄ້າຍໆແນວດຽວກັນໄປ ຕົວນີ້ກໍອອກດອກຄືກັນ ອອກສອງຕົ້ນເດ້. ບໍ່ຮູ້ວ່າຊິຈັບໝາກໜ້ອຍຫຼາຍປານໃດ ຊິໄດ້ຊີມຍ້ອນຫຼືບໍ່ເນາະ ອາໂວກາໂດ. ໂອ້ ເປັນໄມ້ທີ່ກິນແລ້ວແຊບ ແຕ່ວ່າທີແລກຄັນບໍ່ໃສ່ນົມກິນບໍ່ໄດ້ ດຽວນີ້ບໍ່ໃສ່ນົມກໍກິນໄດ້. ແຕ່ກີ້ ເອົ້າ ເຂົາເຈົ້າມັກຈັ່ງໃດ ອາໂວກາໂດ ເປັນມັນໆໄປຊື່ໆ ເຂົາບໍ່ເຫັນມັກວ່າ. ບາດໄດ້ກິນໄປກິນມາແລ້ວຕິດໃຈ ໃສ່ນົມຂຸ້ນໜ້ອຍໜຶ່ງ ໃຫ້ມັນສີອອກຫວານໆໜ້ອຍໜຶ່ງ ບໍ່ໃຫ້ຫວານຫຼາຍເນາະ ເຫັນບໍ່? ກິນແລ້ວແຊບ ຕິດໃຈເລີຍ ຈັ່ງຫາມາປູກ. ຕົ້ນນີ້ກໍຍັງບໍ່ທັນອອກຄືກັນ ຕົ້ນນີ້ກໍໃຫຍ່ເຕີບເລີຍເນາະ. ກຳລັງບຳລຸງໃສ່ຝຸ່ນຂີ້ງົວ ໃສ່ປຸ໋ຍ. ໂອ້ ຈັກກໍຊິອອກບໍ່ຈັກນີ້ ຄື ຫຼືວ່າຍອດຊິອອກກ່ອນວະ ບໍ່ແນ່ໃຈຄືກັນ. ລໍຊົມຕອນຕໍ່ໄປທຸກຄົນ. ຕົ້ນນີ້ກໍໃຫຍ່ເຕີບແລ້ວ. ບໍ່ຈື່ພັນຄືກັນ ປູກໄວ້ແລ້ວ ປ້າຍບໍ່ໃສ່ໄວ້ ປ້າຍເຂົາເຈົ້າເອົາສົ່ງມາໃຫ້ເລີຍ ປົດອອກເບິດປ້າຍມາ. ຊື່ມັນທຳມະດາຕ້ອງຂຽນຊື່ໄວ້. ຜູ້ໃດຕ້ອງໄດ້ສຶກສາເຂົ້າໄປເບິ່ງໃນຢູທູບພຸ້ນແຫຼະວ່າ ໃບແບບລັກສະນະນີ້ແມ່ນພັນຫຍັງ ພັນຫຍັງ. ໂອ້ ໃບຄືກູດ ເດັດຖິ້ມ. ຕົວນີ້ກໍໂອເຄ ຊົງພູມ ພໍດີງາມຕົວນີ້. ປູກໃສ່ກົງລົດເນາະ ເອົາກົງລົດມາໃສ່ ພໍໃສ່ຝຸ່ນ. ບໍ່ມີຂີ້ງົວຂີ້ຫຍັງ ໄດ້ຊື້ເອົາປີນີ້ ໄດ້ລົງທຶນຊື້ຂີ້ງົວມາດູແລເພິ່ນ. ຕົວນີ້ເປັນພັນພື້ນບ້ານ ທີ່ວ່າພັນສຽບຍອດ ສຽບຍອດມາແຕ່ແຄມ ທີ່ວ່າປູກແລ້ວມັນເປັນໝາກເນາະ ອາຍຸ 10 ປີເລີຍເປັນໝາກ ປູກດ້ວຍແກ່ນຢູ່ແຄມ ແຕ່ວ່າມາສຽບຍອດເອົາມາປູກເນາະ. ງາມເຕີບເລີຍຕົ້ນນີ້ ຄືຊິລອດໄດ້ຕົວນີ້. ໝໍນີ້ຄືຊິລອດແລ້ວໝໍນີ້ ງາມແລ້ວຕົ້ນ. ມັນມີຕົ້ນໜຶ່ງອີກ ເອົາມານຳກັນ. ໝໍນີ້ບໍ່ຢາກງາມ ຢາກເຫຼືອງອະເມີຍ ບໍ່ຮູ້ວ່າຊິລອດຫຼືບໍ່ ແຕ່ວ່າກໍໃສ່ຝຸ່ນຫົດນ້ຳໃຫ້ເພິ່ນເນາະ. ບໍ່ລອດກໍບໍ່ເປັນຫຍັງ ປູກໃໝ່. ຕົວນີ້ສຽບຍອດ ເຮົາບໍ່ໄດ້ລົງທຶນຫຍັງ ເຮົາເຮັດເອງເນາະ. ໂອ້ ຍອດເພິ່ນຫຼາຍເດ້ ດອກເພິ່ນຫຼາຍເຕີບເລີຍ ໜ້າຈະຕິດຫຼາຍເຕີບເນາະ. ເອົາ ຄລິບນີ້ຈະເອົາຍາວໜ້ອຍໜຶ່ງທຸກຄົນ ເພາະບໍ່ໄດ້ເອົາຄລິບຍາວລົງຫຼາຍອາທິດເນາະ. ໂອ້ ແມ່ນເປັນເດືອນແລ້ວຫວາ ເປັນເດືອນ ເດືອນປາຍແລ້ວ ບໍ່ໄດ້ສູ່ເອົາຄລິບຍາວລົງ ເພາະວ່າບໍ່ມີເວລາຕັດຕໍ່ປານໃດ ແລ້ວກໍບໍ່ມີຄອນເທັນເນາະ. ຊຸດນີ້ເອົາຍາວໆໃຫ້ເບິ່ງເລີຍທຸກຄົນ. ນີ້ລຳໄຍຕົ້ນນີ້ເນາະ ປູກມາ 5 ປີກັນ ຕົ້ນບໍ່ໃຫຍ່ ແຕ່ວ່າໃຫ້ດອກແລ້ວປີນີ້ເນາະ. ຕົ້ນນີ້ກໍບໍ່ຮູ້ເປັນພັນຄືກັນ ຊື້ນຳໝູ່ນຳເພື່ອນ ເຂົາມາສົ່ງໃຫ້ເນາະ. ແຕ່ວ່າໝາກລົດຊາດກອບໆເນາະ ແຊບຢູ່ເນາະ. ຊຸດນ້ອຍນີ້ມີຢູ່ສີ່ຕົ້ນຫ້າຕົ້ນ ດອກໄປສອງຕົ້ນ. ໄຜ່ກໍໃຫຍ່ເນາະ ໄຜ່ກິມຊຸງ ເອົາມາປູກເອງເນາະ ຂະຫຍາຍພັນມາປູກ ໃຫຍ່ໂພດ ຊິໄດ້ຕອນລົງຕ່ຳໆເນາະ. ກິນແໜງເອົາແລ້ວບັດນີ້ ປູກກິນໜໍ່ຫຼາຍແລ້ວ ຮົກເກີນ ໄຜ່ນີ້ຂຶ້ນໄວເປັນໄວ ຮົກ. ນີ້ກໍມະມ່ວງ ບໍ່ຈື່ພັນ ບໍ່ຈື່ພັນຄືກັນ ສຽບຍອດມາປູກທຸກຄົນ. ຕົ້ນນ້ອຍໆກໍມາຄືກັນ. ໄດ້ເລື່ອງຄືກັນເດ້ທຸກຄົນ ມີໝາກຫຼາຍເຕີບ ຊິໄດ້ຊີມໝາກເພິ່ນຫຼາຍເຕີບ. ໝາກເພິ່ນດົກຫຼາຍເຕີບຢູ່ນີ້. ໝາກນາວພັນຮິຕິອີກ ໂຊນນີ້ມີສອງຕົ້ນ ໃບພິລຶກ ແຕ່ວ່າມີດອກໜ້ອຍໜຶ່ງປີນີ້ ຕົ້ນນີ້ ໃບຫຼາຍເກີນ. ພິ່ນດອກ ໃຫ້ເພິ່ນດອກກ່ອນ ແຕ່ຫຼັງຈາກ ຖ້າວ່າບໍ່ຕິດໝາກ ຈັ່ງຊິມາຊອຍເພິ່ນອອກອີກ ຊິມາຕົກແຕ່ງເນາະ. ມີດອກ ບໍ່ຮູ້ວ່າຊິຈັບບໍ່ ຊິຈັບໝາກບໍ່ ຊິຕິດໝາກຢູ່ບໍ່ເນາະ. ນີ້ ຕົ້ນນີ້ດອກຫຼາຍ ຫຼາຍສົມຄວນດອກຕົ້ນນີ້ເນາະ. ດອກນີ້ຕິດຫຼາຍດອກ ແຕ່ວ່າໝາກກະໜ້າຈະຕິດຢູ່ ເພາະວ່າໃກ້ຝົນຊິຕົກແລ້ວ. ຫຼັງຈາກເມືອກະຊິໃຫ້ເມຍຫົດນ້ຳໃຫ້ຕະຫຼອດເດ້ ໜ້າຈະຈັບໝາກ ເພາະຂ້ອຍມາຂ້ອຍກະຫົດປະຈຳເລີຍ ຫົດທຸກວັນເນາະ. ມາໃຫ້ເບິ່ງໜອງປາບາດນີ້. ໂອ້ຍ ເພິ່ນເກືອຫົວອາຫານແມ່ນເກືອໜ້ອຍດຽວອະ ຢ້ານແຕ່ຫົວອາຫານບໍ່ພໍແນ່ ເບິດແລ້ວ ເບິດແລ້ວທຸກຄົນ. ເກືອຄາວດຽວ ເກືອບໍ່ພໍເລີຍ ໜ້ອຍດຽວເບິດແລ້ວ. ມີຢູ່ຊຸດບໍ່ໃຫຍ່ ຊຸດໃຫຍ່ເຈົ້າຂອງເພິ່ນມາເອົາໄປກິນເບິດປະ ຍັງເຫຼືອແຕ່ຊຸດນ້ອຍ. ຊຸດນ້ອຍເພິ່ນບໍ່ທັນຢາກຕິ ເພິ່ນບໍ່ຢາກມັນ ຊຸດນ້ອຍ. ດຽວຊື້ຫົວອາຫານມາ ບຳລຸງ ມາເລັ່ງມັນ ມາເກືອໃຫ້ມັນໃຫຍ່ໄວ. ໜອງສາກໍພໍມີນຳເພິ່ນຢູ່ເດ້ທຸກຄົນ ປະມານ 40 ຄູນ 30 ປາຍນີ້ແຫຼະທຸກຄົນເນາະ ພໍດີລ້ຽງ ພໍໄດ້ກິນຢູ່. ຄັນເຮົາລົງຫຼາຍເຕີບນີ້ກໍຫ້ວຍກຸ້ມຍ້ອນເດ້ທຸກຄົນເນາະ. ເຫັນບໍ່? ເຫັນປາຢູ່ບໍ່ທຸກຄົນ? ປາລອຍຢູ່ເດ້ ເຫັນຫຼາຍເຕີບຢູ່. ໂຕນີ້ໄກ່ເນາະ ກຸກກຸກກຸກ ເຍາະຂຶ້ນອອກມາກ່ອນ ກຸກກຸກກຸກ ພຸ້ນໄປລີ້ຢູ່ພຸ້ນ ກຸກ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 . ບໍ່ໄດ້ເອົາຫົວອາຫານມາ ເຍາະໃຫ້ເພິ່ນແລ່ນມາຊື່ໆ. ໂອ້ຍ ເຈົ້າຂອງເພິ່ນບໍ່ເອົານ້ຳມາໃຫ້ກິນເດ້. ແມ່ນອີ່ຫຼີ ເຈົ້າຂອງມີແຕ່ເກືອຫົວອາຫານຊື່ໆ ເຈົ້າຂອງບໍ່ເອົານ້ຳມາໃຫ້ຊ້ຳ. ດຽວໄປຕັກນ້ຳມາໃຫ້ກ່ອນ. ໂອ້ຍ ຂວມຖິ້ມເບິດລະ. ໂອເຄ ສຳລັບຄລິບນີ້ກໍຊິປິດຄລິບໄວ້ສ່ຳນີ້ທຸກຄົນເນາະ. ເອົາໄວ້ເຈີກັນຄລິບໜ້າ ກໍຝາກຕິດຕາມ ຝາກກົດໄລກົດແຊແດ່ເດີທຸກຄົນເດີ ພໍໄດ້ເປັນກຳລັງໃຈ. ຍັງບໍ່ທັນໄດ້ຜ່ານກົດຢູ່ ຍັງບໍ່ທັນໄດ້ໄປເປີດສ້າງລາຍໄດ້ຢູ່ທຸກຄົນ ຍັງເຮັດຄລິບໄປເລື້ອຍໆ. ໂອເຄ ເຈີກັນຄລິບໜ້າທຸກຄົນ.